ເຍອະແຍະເລີຍທຸກຄົນ ເຕັມອັດເລີຍ. ສະບາຍດີ ສະຫວັດດີ FC ໄທລາວເບີດທຸກຄົນທຸກທ່ານເດີຈ້ະ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ FC ເນາະ. ມື້ນີ້ກະມີໂອກາດເນາະ ໄດ້ມານັ່ງລົດໄຟ MRT ອີກຄັ້ງເນາະພີ່ນ້ອງ ຄືດີໃຈແລ້ວກະຕື່ນເຕັ້ນແຮງເລີຍເນາະ. ມາລຸ້ນມາຊົມນຳກັນເນາະວ່າຊິໄປເຖິງຈຸດໝາຍປາຍທາງອີກບໍ່ເນາະ ຊິໄປຂຶ້ນເປັນຢູ່ບໍ່ເນາະ ຫຼືວ່າລືມແລ້ວນະ. ແລະລ່າສຸດກະຄືຫຼົງທາງເນາະ ຢາກອອກທາງພຸ້ນນະ ບໍ່ໄດ້ລົງໄປໃນຂ້າງລ່າງເລີຍພີ່ນ້ອງ. ເອົາ ຈັ່ງໃດກະຝາກ FC ກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ແມ່ລ້ຽງດ່ຽວແດ່ເດີຄ່ະ. ຄົນກະຫຼາຍໆເນາະ ຈະໄປຫ້ວຍຂວາງເນາະ FC ມາເບິ່ງວ່າຈະໄປເຖິງຫ້ວຍຂວາງບໍ່ເນາະ ແລະໃນການເດີນທາງດ້ວຍລົດໄຟໃຕ້ດິນ MRT ນີ້ເນາະ ໄປຫ້ວຍຂວາງນີ້ຊິຈັກບາດເນາະທຸກຄົນ ແຕກຕ່າງກັບນັ່ງລົດແທັກຊີຈັກເທົ່າເນາະ FC. ດຽວຈະໄປສະຫຼຸບໃຫ້ຟັງເນາະ ຕອນທີ່ຮອດຫ້ວຍຂວາງເນາະພີ່ນ້ອງ. ໄປເຮັດຫຍັງເນາະຢູ່ຫ້ວຍຂວາງ ລໍຕິດຕາມຮັບຊົມຊ່ວງຕໍ່ໄປເລີຍຈ້າ ໄປນຳກັນເດີ. ຂຶ້ນບັນໄດເລື່ອນຍາມໃດກໍຕົກໃຈຍາມນັ້ນພີ່ນ້ອງເອີຍ. ຄົນກໍຫຼາຍໆເດ້ພີ່ນ້ອງ. ຄົນຫຼາຍເຍອະແຍະເລີຍ. ຈາກພະລາມ 9 ໄປຫ້ວຍຂວາງນີ້ເນາະ ເຫັນແລ້ວຫ້ວຍຂວາງ ນີ້ BL18. ອັນນີ້ຄືໄດ້ສຶກສາຮຽນຮູ້ຕອນມາໄທຄັ້ງແລກເນາະ ໄດ້ສຶກສາຮຽນຮູ້ນຳເຂົາອ້າຍໂບ້ ນຳເຂົາອ້າຍຕົ້ນ ອ້າຍແຈັບ ຫຼາຍໆຄົນເນາະ. ຂອບຄຸນເພິ່ນເນາະ ທີ່ແນະນຳໃຫ້ຊາວຜູ້ໄທໃນການເດີນທາງໃນຄັ້ງນີ້ພີ່ນ້ອງ. ຕອນນີ້ກໍໄດ້ໃນໝາກແຕ້ແລ້ວຈ້າ ໄດ້ໃນໝາກແຕ້ແລ້ວຈ້າ. ອໍ ນີ້ເຫັນແລ້ວເນາະນີ້ ຫ້ວຍຂວາງ ນີ້ຄົນໄທເພິ່ນເນາະ. ສິ່ງທີ່ຊາວຜູ້ໄທປະທັບໃຈທີ່ສຸດກໍຄື ເວລາຈະຂຶ້ນລົດນີ້ເນາະ ເພິ່ນຈະເປັນລະບຽບດີທີ່ສຸດເລີຍພີ່ນ້ອງນີ້. ວ້າວ ສາວລາວເຫັນແລ້ວ ວ້າວ ລົດມາແລ້ວຈ້າ. ຕໍ່ແຖວເນາະ ເປັນລະບຽບຮຽບຮ້ອຍດີເລີຍ. ມື້ນີ້ຄືຄົນຫຼາຍເປັນພິເສດເລີຍພີ່ນ້ອງເອີຍ. ເພິ່ນກະຕ້ອງລໍໃຫ້ຜູ້ໂດຍສານອອກລົດມາກ່ອນເນາະ ແລ້ວເຮົາຄ່ອຍເຂົ້າໄປເນາະ. ສາວຜູ້ໄທກະໄດ້ຮຽນຮູ້ກົດລະບຽບຫຼາຍຢ່າງ. ຄົນຄືຫຼາຍແທ້ນີ້ນະ. ຄົນຫຼາຍແຮງ. ສະຖານີຕໍ່ໄປ ສະຖານີ on the right. ຄົນຫຼາຍເຍອະແຍະເລີຍທຸກຄົນ ເຕັມອັດເລີຍ. ຫ້ວຍຂວາງ ຈະເຖິງແລ້ວ ຈະເຖິງແລ້ວຈ້າ. The next station, ຫ້ວຍຂວາງ. Train doors open on the right. ຄົນຫຼາຍຫຼາຍພີ່ນ້ອງ. ຄົນຫຼາຍແຮງ. ອອກແລ້ວຈ້າ. ໄປທາງໃດລະບັດ? ໂອ້ ພີ່ນ້ອງ ຄົນຫຼາຍແຮງເດີນີ້. ຕ້ອງຕໍ່ຄິວ. ຄວາມເປັນລະບຽບຮຽບຮ້ອຍຂອງຄົນໄທເນາະ. ຄົນຫຼາຍສ່ຳໃດກໍຄື ແຍ່ແລ້ວທຸກຄົນ. ຫາທາງອອກເຈີຢູ່ບໍ່ເນາະ ບາດນີ້ເນາະ ຂຶ້ນໄປເຖິງຈຸດຢູ່ບໍ່? ໄປແບບທຸລົນທຸລາຍເລີຍຈ້າ. ຮູ້ອີດຸຍນີ້ຫຍັງພີ່ນ້ອງ ໄປຖາມເອົາທາງໜ້າ. ວ້າວ ລົດຫຼາຍອີ່ຫຼີ. ຫ້ວຍຂວາງ ສະຫວັດດີຄ່ະ ຫ້ວຍຂວາງ. ຜູ້ຄົນກຳລັງລໍເດີນຂ້າມ. ວ້າວ ຄົນຫຼາຍອີ່ຫຼີພີ່ນ້ອງ. ເພິ່ນຂ້າມທາງ. ວ້າວ ມີແຕ່ຕຶກສວຍໆ ພາ FC ມາຕະຫຼາດເນາະ. ກຳລັງເດີນຂ້າມ. ອາຫານທະເລ ວ້າ ຂອງຢູ່ຂອງກິນຫຼາຍອີ່ຫຼີນີ້ນະ. ເນື້ອສະຫຼົງສະໄລ. ວ້າ ວ້າວ ແບບບຸບເຟເລີຍ. ໂອ້ຍ ຢູ່ນີ້ແຫຼະພີ່ນ້ອງ ຢູ່ເມືອງໄທ ຂອງກິນບໍ່ໄດ້ອຶດບໍ່ໄດ້ຢາກ ມີເຕັມຮ້ານເລີຍ. ໜໍ່ໄມ້ເຫັດບົດ ແຖວຫ້ວຍຂວາງພີ່ນ້ອງນີ້ ເຫັດບົດ ເຫັດກະຕຸ້ນ ຫອຍ ໂອ້ ມີຄົບເຍອະແຍະເລີຍ. ນີ້ແຫຼະເນາະ ຢູ່ເມືອງລາວນະ ໄດ້ກິນຂອງກິນບໍ່ອຶດບໍ່ຢາກຄືກັນເນາະ. ມີເງິນກໍຊື້ບໍ່ໄດ້ ຖ້າບໍ່ແມ່ນໜ້າມັນເນາະ ຖ້າໝົດແບບວ່າໄຂ່ມົດແດງ ຫຼືວ່າເຫັດບົດ ເຫັດອີ່ຫຍັງນີ້ເນາະ ເຫັດປວກນີ້ ຕ້ອງໃຫ້ເປັນໜ້າມັນ ຈັ່ງໄດ້ກິນນະ. ຢູ່ເມືອງໄທນີ້ບໍ່ລໍໃຫ້ໜ້າຝົນໜ້າແລ້ງ ມີຢູ່ທຸກໜ້າພີ່ນ້ອງ. ໂອ້ຍ ສະອອນ ເປັດໄກ່.